ເຈົ້າ ຂອບໃຈທ່ານປະທານ. ວາລະທີສີ່ ພິຈາລະນາ ແລະ ຮັບຮອງການແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ເພື່ອປ່ຽນແທນຜູ້ເກົ່າ ແລະ ຮອງຜູ້ອຳນວຍການໃຫຍ່ ຜປພລ ສີ່ທ່ານ. ອີງຕາມໃບລາຍງານແຈ້ງມະຕິສຳຄັນຂອງກອງປະຊຸມສະພາບໍລິຫານສະໄໝວິສາມັນຄັ້ງທີ 2 2025 ເລກທີ 0894/ຜປພລ ລົງວັນທີ 24 ມີນາ 2025 ພ້ອມທັງຮັບປະກັນໃຫ້ການຄຸ້ມຄອງບໍລິສັດ, ບໍລິຫານບໍລິສັດ ໄດ້ດຳເນີນໄປຢ່າງຕໍ່ເນື່ອງ. ບໍລິສັດເຫັນສົມຄວນສະເໜີກອງປະຊຸມພິຈາລະນາຮັບຮອງການແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ເພື່ອປ່ຽນແທນຜູ້ເກົ່າ ແລະ ຮອງຜູ້ອຳນວຍການໃຫຍ່ສີ່ທ່ານດັ່ງນີ້. ໜຶ່ງ, ແຕ່ງຕັ້ງທ່ານ ສຸກສະຫວາດ ໂສສຸພັນ ຜູ້ອຳນວຍການບໍລິສັດໄຟຟ້ານ້ຳງື່ມ 3 ຈຳກັດ ເປັນຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ເພື່ອສືບຕໍ່ປະຕິບັດໜ້າທີ່ບໍລິຫານບໍລິສັດແທນຜູ້ເກົ່າ. ສອງ, ແຕ່ງຕັ້ງທ່ານ ດາວວຽງ ສຸນັນທະລາດ ຮັກສາການຜູ້ອຳນວຍການໃຫຍ່ ຜປພລ ເປັນຮອງຜູ້ອຳນວຍການໃຫຍ່ ຜປພລ ຮັບຜິດຊອບສາຍງານພັດທະນາທຸລະກິດ. ສາມ, ແຕ່ງຕັ້ງທ່ານ ຄຳໃບ ຫຼວງໄຊ ຜູ້ອຳນວຍການຝ່າຍການເງິນ ເປັນຮອງຜູ້ອຳນວຍການໃຫຍ່ ຜປພລ ຮັບຜິດຊອບຝ່າຍການເງິນ. ສີ່, ແຕ່ງຕັ້ງທ່ານ ນາງ ໂພຄິນ ອະໄພ ຜູ້ອຳນວຍການຝ່າຍບໍລິຫານງານສະໜັບສະໜູນອົງກອນ ເປັນຮອງຜູ້ອຳນວຍການໃຫຍ່ ຜປພລ ຮັບຜິດຊອບວຽກງານສາຍງານບໍລິຫານ. ຫ້າ, ແຕ່ງຕັ້ງທ່ານ ສິລິພົມ ແສງອ່ອນແກ້ວ ຜູ້ອຳນວຍການບໍລິສັດ E&E ເປັນຮອງຜູ້ອຳນວຍການໃຫຍ່ ຜປພລ ຮັບຜິດຊອບສາຍງານຜະລິດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນພິຈາລະນາ ແລະ ຮັບຮອງການແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ ເພື່ອປ່ຽນແທນຜູ້ເກົ່າ ແລະ ຮອງຜູ້ອຳນວຍການໃຫຍ່ ຜປພລ ສີ່ທ່ານ ພ້ອມທັງການແບ່ງສາຍງານຄວາມຮັບຜິດຊອບດັ່ງກ່າວຂ້າງເທິງ. ຕໍ່ໄປຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມດ້ວຍ. ຂໍຂອບໃຈ. ກໍຂໍຂອບໃຈເນາະ ກໍຖືວ່າເປັນວາລະທີສີ່ ແລະ ກໍເປັນວາລະສຸດທ້າຍໃນການສະເໜີຂໍການພິຈາລະນາ ໂດຍສະເພາະແມ່ນເພື່ອໃຫ້ກອງປະຊຸມພິຈາລະນາ ແລະ ຮັບຮອງການແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ເພື່ອປ່ຽນແທນຜູ້ເກົ່າ ແລະ ຮອງຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນເພີ່ມເຕີມອີກຈຳນວນສີ່ທ່ານນັ້ນ. ເຊິ່ງວ່າກະອີກເທື່ອໜຶ່ງກະຢາກສະເໜີໃຫ້ກອງປະຊຸມນະ ພິຈາລະນາການລົງມະຕິດ້ວຍຄະແນນສຽງໃຫ້ຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານທີ່ເຂົ້າຮ່ວມແບບສ່ອງໜ້າ ຄັນວ່າບໍ່ເຫັນດີກໍແມ່ນຍົກບັດ ຫຼືບັນດາທ່ານທີ່ເຂົ້າຮ່ວມທາງອອນລາຍ ກໍແມ່ນສາມາດກົດເຫັນດີ ຫຼືບໍ່ເຫັນດີນະ ຕາມທີ່ໄດ້ມີການກຳນົດໄວ້ແລ້ວນັ້ນ. ຂໍເຊີນບັນດາທ່ານພິຈາລະນາ ແລະ ລົງຄະແນນສຽງໄດ້. ເຊິ່ງມາຮອດນີ້ເນາະ ການນັບຄະແນນສຽງແມ່ນໄດ້ສຳເລັດແລ້ວ. ຂ້າພະເຈົ້າກໍປະກາດຜົນການນັບຄະແນນສຽງຄືດັ່ງນີ້. ໜຶ່ງ ແມ່ນເຫັນດີ ຈຳນວນ 1,543,363,286 ສຽງ ຫຼື ຫຸ້ນ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ບໍ່ເຫັນດີແມ່ນ 0 ສຽງ ຫຼື 0 ຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມມີມະຕິເປັນເອກະພາບ ອະນຸມັດພິຈາລະນາຮັບຮອງການແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ເພື່ອປ່ຽນແທນຜູ້ເກົ່າ ແລະ ຮອງຜູ້ອຳນວຍການໃຫຍ່ ຜຟລ ສີ່ທ່ານ ດ້ວຍຄະແນນທັງໝົດ 1,543,363,286 ສຽງ ຫຼື ຫຸ້ນ ເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ເຊິ່ງມາຮອດນີ້ເນາະ ກອງປະຊຸມໄດ້ພິຈາລະນາຖືວ່າຄົບເນາະ ຕາມວາລະຂອງກອງປະຊຸມແລ້ວ. ຖ້າຫາກຜູ້ຖືຫຸ້ນທ່ານໃດຫາກມີຄຳຖາມເພີ່ມເຕີມ ອັນນີ້ພວກເຮົາກໍສາມາດເປີດເນາະ ໃຫ້ບັນດາທ່ານສາມາດມີຄຳຖາມ ຫຼືວ່າມີຂໍ້ຂ້ອງໃຈ ຫຼືມີຄຳຖາມອື່ນໆຕື່ມໄດ້ເນາະ. ຂໍເຊີນບັນດາທ່ານ ມີທ່ານໃດຢາກສະເໜີຄຳຖາມ ຫຼືວ່າມີອັນໃດເພີ່ມເຕີມຕື່ມບໍ່? ກະທັງບັນດາທ່ານທັງໃນກອງປະຊຸມ ກໍຄືທາງອອນລາຍກໍເຊັ່ນດຽວກັນເນາະ ທັງທ່ານຜູ້ຖືຫຸ້ນທີ່ເຂົ້າຮ່ວມ. ຂ້າພະເຈົ້າອີກເທື່ອໜຶ່ງໃນນາມຄະນະປະທານ ຂໍແຈ້ງໃຫ້ກອງປະຊຸມຮັບຊາບເນາະ ໃນຕອນທ້າຍຂອງກອງປະຊຸມໃນມື້ນີ້ ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມດ້ວຍຕົນເອງ ມີຈຳນວນທັງໝົດແມ່ນ 19 ທ່ານ. ໃນນີ້ມີຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບອອນລາຍຈຳນວນໜຶ່ງທ່ານ ເຊິ່ງວ່າຖືຫຸ້ນລວມກັນທັງໝົດແມ່ນ15,465,300 ຫຸ້ນ ແລະ ມີຜູ້ຕາງໜ້າຜູ້ເຂົ້າຮ່ວມກອງປະຊຸມແທນຜູ້ຖືຫຸ້ນຈຳນວນ48 ທ່ານ ຖືຫຸ້ນລວມກັນທັງໝົດແມ່ນ1,527,897,986 ຫຸ້ນ ລວມກັນທັງໝົດແມ່ນ91.90%ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ເຖິງມາຮອດນີ້ ໃນທ້າຍສຸດແລ້ວ ຂ້າພະເຈົ້າຂໍຂອບໃຈ ບັນດາທ່ານຜູ້ຖືຫຸ້ນທຸກທ່ານເນາະ ທີ່ໄດ້ສະຫຼະເວລາອັນມີຄ່າ ເພື່ອເຂົ້າຮ່ວມກອງປະຊຸມວິສາມັນ ຄັ້ງທີໜຶ່ງຂອງຜູ້ຖືຫຸ້ນໃນປີ 2025 ນີ້ ແລະ ຂໍຖືໂອກາດນີ້ເນາະ ເນື່ອງໃນໂອກາດປີໃໝ່ລາວກໍໃກ້ຈະມາຮອດແລ້ວ ກໍຂໍຖືໂອກາດອວຍພອນບັນດາທ່ານ ກໍທຸກທ່ານ ໂດຍສະເພາະແມ່ນບັນດາທ່ານຜູ້ຖືຫຸ້ນ ລວມໄປເຖິງບັນດາທ່ານຜູ້ອຳນວຍການ, ຄະນະຜູ້ບໍລິຫານ, ບັນດາທ່ານແຂກທີ່ເຂົ້າຮ່ວມກອງປະຊຸມທັງໝົດນະ ຈົ່ງປະສົບຜົນສຳເລັດໃນທຸກໜ້າທີ່ວຽກງານ, ມີສຸຂະພາບແຂງແຮງ ແລະ ມີຄວາມສຸກໃນຊີວິດສ່ວນຕົວ, ຄອບຄົວທຸກປະການ. ຂໍຂອບໃຈ.